ໃນຕອນເຊົ້າວັນທີ 5 ພຶດສະພາ 2026 ຢູ່ທີ່ຫ້ອງວ່າການແຂວງຄຳມ່ວນ, ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ ໄດ້ພົບປະພະນັກງານ, ຄູອາຈານ ແລະ ນ້ອງນັກຮຽນ ທີ່ປະສົບຜົນສຳເລັດໃນການເຂົ້າຮ່ວມສອບເສັງ ແຂ່ງຂັນສອບເສັງນັກຮຽນເກັ່ງລະດັບຊາດ ໃນລະຫວ່າງວັນທີ 20 ຫາ 24 ເມສາ 2026 ທີ່ນະຄອນຫຼວງວຽງຈັນ. ໃນການສອບເສັງແຂ່ງຂັນນັກຮຽນເກັ່ງຄັ້ງນີ້ ປະກອບມີຊັ້ນມັດທະຍົມສຶກສາ ມ.4 ມ.7 ລະດັບຊາດ ປະຈຳສົກຮຽນ 2025 ຫາ 2026 ເປັນກິດຈະກຳທີ່ສຳຄັນ ແລະ ເປັນບຸລິມະສິດຂອງກະຊວງສຶກສາທິການ ແລະ ກິລາ, ເຊິ່ງກົມສາມັນສຶກສາໄດ້ປະຕິບັດມາຕໍ່ເນື່ອງ ຊັ້ນມັດທະຍົມສຶກສາຕອນຕົ້ນ ມ.4 ເປັນປີທີ 15 ແລະ ຊັ້ນມັດທະຍົມສຶກສາຕອນປາຍເປັນປີທີ 14. ການສອບເສັງມີສີ່ວິຊາ, ວິຊາພາສາລາວວັນນະຄະດີ, ວິຊາຄະນິດສາດ, ວິຊາເຄມີສາດ ແລະ ວິຊາຟີຊິກສາດ. ສຳລັບແຂວງຄຳມ່ວນແມ່ນໄດ້ສົ່ງນັກຮຽນເຂົ້າຮ່ວມແຂ່ງຂັນຈຳນວນ 16 ນ້ອງ. ຜົນການສອບເສັງສາມາດຍາດໄດ້ລາງວັນຊົມເຊີຍສາມນ້ອງ ໃນວິຊາພາສາລາວວັນນະຄະດີ ຈາກ ມສ ສີວິໄລ, ມສ ນາຫວ່າງ ແລະ ໂຮງຮຽນຄຳມ່ວນກົງບິງ. ຍາດໄດ້ລາງວັນທີສາມມີໜຶ່ງນ້ອງ, ວິຊາຟີຊິກສາດ ຈາກ ມ.ປາຍທ່າແຂກ ແລະ ຍາດໄດ້ອັນດັບທີໜຶ່ງມີສອງນ້ອງ, ວິຊາຟີຊິກສາດ ຈາກໂຮງຮຽນຄຳມ່ວນກົງບິງ. ຜົນສຳເລັດດັ່ງກ່າວແມ່ນຍ້ອນຄວາມເອົາໃຈໃສ່ໃນການສິດສອນຂອງຄູ ແລະ ການຮຽນຂອງນັກຮຽນ, ພ້ອມດ້ວຍພໍ່ແມ່ຜູ້ປົກຄອງທີ່ໃຫ້ການຮ່ວມມືໃນການອົບຮົມບົ່ມສອນ. ໂອກາດນີ້, ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍເປັນຢ່າງຍິ່ງ ຕໍ່ຜົນສຳເລັດທີ່ນ້ອງນັກຮຽນຍາດມາໄດ້, ຕະຫຼອດຮອດຜົນງານການປະກອບສ່ວນຂອງພະນັກງານຄູອາຈານ ແລະ ຜູ້ປົກຄອງນ້ອງນັກຮຽນ. ພ້ອມດຽວກັນ, ທ່ານຍັງໄດ້ເນັ້ນໜັກຫຼາຍບັນຫາ, ເປັນຕົ້ນແມ່ນໃຫ້ນ້ອງນັກຮຽນເອົາໃຈໃສ່ໃນການສືບຕໍ່ຮັກສາຜົນງານການຮ່ຳຮຽນຂອງຕົນ, ທັງສະເໜີໃຫ້ພະນັກງານຄູອາຈານ ຈົ່ງໄດ້ໃຫ້ຄວາມສະດວກດ້ານນະໂຍບາຍຮຽນຕໍ່ວິຊາສະເພາະ ພາຍຫຼັງຈົບສາຍສາມັນ, ເພີ່ມທະວີຊຸກຍູ້ຂະບວນການແຂ່ງຂັນທາງດ້ານການຮຽນການສອນ, ກໍເພື່ອປະຕິບັດສາມຂໍ້ແຂ່ງຂັນຂອງກະຊວງສຶກສາທິການ ແລະ ກິລາວາງອອກ ຄື ສອນດີຮຽນເກັ່ງ, ແຂ່ງຂັນກັບຕ້ານປາກົດການຫຍໍ້ທໍ້ໃນຂະແໜງການສຶກສາ, ພ້ອມທັງແຂ່ງຂັນສ້າງສະພາບແວດລ້ອມທີ່ດີໃຫ້ແກ່ການຮຽນການສອນ, ເພື່ອສົ່ງເສີມໃຫ້ນັກຮຽນທີ່ມີພອນສະຫວັນ ແລະ ຄວາມສາມາດໃຫ້ໄດ້ຮຽນໃນລະດັບສູງຂຶ້ນໄປ, ໂດຍສະເພາະແມ່ນຕອບສະໜອງນະໂຍບາຍທຶນການສຶກສາໃນມະຫາວິທະຍາໄລຕ່າງໆ ທັງພາຍໃນ ແລະ ຕ່າງປະເທດ. ນອກນັ້ນຍັງໄດ້ຍົກໃຫ້ເຫັນບົດບາດຄວາມສຳຄັນຂອງການສຶກສາຕໍ່ການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ, ກ້າວໄປເຖິງການພັດທະນາເສດຖະກິດສັງຄົມໃນຕໍ່ໜ້າ. ພິເສດ, ທ່ານຍັງໄດ້ສະໜັບສະໜູນທຶນການສຶກສາຈຳນວນໜຶ່ງ ໃຫ້ແກ່ນ້ອງນັກຮຽນທີ່ປະສົບຜົນສຳເລັດໃນການເຂົ້າຮ່ວມສອບເສັງແຂ່ງຂັນລະດັບຊາດໃນຄັ້ງນີ້ອີກດ້ວຍ.